A ບວກລົບ B ຕົວນີ້ມັນໄດ້ມາຈາກການພິສູດຂ້າງເທິງນັ້ນເນາະ AX ບວກໃຫ້ກັບ 0K ເທົ່າໃຫ້ລົບ B ດັ່ງນັ້ນຈະໄດ້ AX ເທົ່າກັບລົບ B. ບາດນີ້ A1 AX ເທົ່າກັບ A ລົບ 1 ຄູນກັບລົບ B. ບາດນີ້ 1K x ເທົ່າກັບ A ລົບ 1 ເທົ່າກັບ A ກຳລັງລົບ 1 ເນາະ. 0K ເທົ່າ 1 ບໍ່ ຕອນນີ້ນະ ຕອນລ່າງ ແມ່ນບໍ່? 0 ເທົ່າ 0 ຕົວນີ້ມັນອອກ 0 ເຫັນບໍ່? ຕົວນີ້ມັນບໍ່ມີຄວາມໝາຍຫຍັງ ມັນອອກຫຍັງ ເຫຼືອແຕ່ AX ເທົ່າກັບ B ເຫັນບໍ່? ຕົວນີ້ມັນຢູ່ໃນຄຸນຄຳນວນຊື່ໆ ຖ້າເປັນສົມຜົນກ່ຽວກັບສົມຜົນຂັ້ນໜຶ່ງນະເນາະ ຕາມຕະຫຼາດຕ້ອງຂຽນໃຫ້ມັນງາມຊື່ໆ. ມີບໍ່ຂຽນມັນງາມ. ເຂົ້າໃຈມັນເປັນຂໍ້ນີ້ເນາະ 1K x ເທົ່າກັບ A ກຳລັງລົບ 1 ຄູນໃຫ້ກັບລົບ B. ດັ່ງນັ້ນ ເພິ່ນຈະໄດ້ຖາມອີກ x ທີ່ມີຄ່າເທົ່າກັບ A ເທົ່າກັບລົບ 1 ລົບ B ມີພຽງເຈັດຜົນດຽວເນາະ. ຕົວນີ້ແມ່ນເຈັດຜົນຂອງມັນ ສຳລັບວິທີການຫຍັງ ສົມມຸດເມື່ອກີ້ນີ້ ຮະ? ພິສູດ ພິສູດ ມີເຫຼືອ ພິສູດວ່າມັນເທົ່າ